ເອົາ ແນະນຳຕົວເບິ່ງ ຊື່ຫຍັງ ມາແຕ່ໃສ? ຂ້ອຍຊື່ເອກ ຈັນທະວິຈິດ ມາຈາກທູຊານ ແອຣິໂຊນາ. ອັນນີ້ເມຍຂ້ອຍ ຄຳລຽນ ຈັນທະວິຈິດ ຕັ້ງພາເພິ່ນມາປົວກັບດັອກເຕີທາດາ ໄດ້ຍິນຊື່ສຽງມາຕັ້ງດົນແລ້ວ ເລີຍໄດ້ໂອກາດມາຊຸດນີ້ ມາທ່ຽວ. ແລ້ວເພິ່ນເປັນໄຂ້ຫຍັງ? ເພິ່ນເປັນເບົາຫວານ ແລ້ວກໍເປັນ depression ຫັ້ນນະ depression ເວົ້າຈັ່ງໃດລະພາສາລາວ? Yeah ບັດນີ້ເພິ່ນກໍເປັນຫຼາຍຢ່າງ ແລ້ວກໍ ຂ້າຈຳໄດ້ຕອນລາວມາແມ່ນບໍ່ມີແຮງ ຄົນຈູງໄວ້ ບໍ່ປາກ ຫູບໍ່ຄ່ອຍໄດ້ຍິນ ແລ້ວໜ້າຕາເສົ້າໆໝອງໆ. ແລ້ວເຈົ້າປົວມາ ເຈົ້າຮູ້ສຶກລາວເປັນໃດ? ຮູ້ສຶກວ່າດີຂຶ້ນ ລາວກໍ ດຽວນີ້ກໍມີ energy ຂຶ້ນດີຫຼາຍເຕີບແລ້ວ. ດຽວນີ້ກໍຮູ້ສຶກວ່າຍ່າງເອງ ຂຶ້ນລົດເອງໄດ້ແລ້ວ. ຟັງສຽງໄດ້ດີຂຶ້ນແມ່ນບໍ່? ສຽງນັ້ນດັງຂຶ້ນກວ່າເກົ່າແລ້ວ. ປາກກໍດີ ຟັງກໍໄດ້ດີຂຶ້ນກວ່າ ຟັງກໍໄດ້ດີຂຶ້ນກວ່າເກົ່າແລ້ວ. ໜ້າຕາກໍ ໜ້າຕາກໍດີຂຶ້ນກວ່າເກົ່າ. ຂອງລາວນີ້ improve ຫຼາຍ. Yeah ຜູ້ໃດທີ່ຮູ້ຈັກລາວຫັ້ນນະ ມາເບິ່ງແຖວນີ້ກໍຮູ້ສຶກວ່າດີຂຶ້ນຫຼາຍ. ຂອງຂ້ອຍນີ້ບໍ່ເປັນຫຍັງ ຂອງຂ້ອຍນີ້ມາຜິດກັນນິດໜ້ອຍ ມີແຕ່ຂ້ອຍມີ energy ຫຼາຍໜ້ອຍໜຶ່ງ ແລ້ວກໍມາເຮັດມາປົວແອວ ດຽວນີ້ແອວກໍດີຂຶ້ນຫຼາຍແລ້ວ. ແຕ່ສ່ວນຫຼາຍລະແມ່ນເມຍຂ້ອຍ ລາວຄືຊິດີໃຈຫຼາຍແລ້ວ ບໍ່ໄດ້ ໄດ້ຍິນຫຼາຍຂຶ້ນລະ ທີ່ວ່າບໍ່ໄດ້ຍິນກໍເປັນໄປບໍ່ໄດ້ ເພາະວ່າມັນຍິນດີຂຶ້ນລະ. ເລື່ອງຍິນນະໄດ້ດີຂຶ້ນລະ ໜ້າຕາກໍດີຂຶ້ນລະ. ແຕ່ກີ້ນີ້ດຳ ຫ່ຽວ ດຽວນີ້ຮູ້ສຶກວ່າຂາວຂຶ້ນ ບໍ່ຕ້ອງໃສ່ເມກອັບກໍໄດ້. ແລ້ວກໍໜ້າຕາເລີ່ມຍິ້ມເນາະ. ເອີ ເລີ່ມມີສີໜ້າຂຶ້ນມາ ແລ້ວກໍປາກສຽງແຮງຂຶ້ນ ເວົ້າກໍສຽງດັງຂຶ້ນ. ດີໃຈບໍ່ ຜົວເມຍດີ? ດີໃຈແຫຼະ ຂ້ອຍນີ້ດີໃຈ ລາວກໍດີໃຈ. ອັນສະເພາະຂ້ອຍເປັນໝູ່ເນາະ ດີໃຈແມ່ນເຫັນຜົວຮັກເມຍ. ອັນນີ້ຕິດຕໍ່ມາແມ່ນເຄິ່ງປີແລ້ວເດ້ ຈັ່ງຮອດພີ. ປີໜຶ່ງແລ້ວນະ ປີໜຶ່ງແລ້ວ ປີກາຍນີ້. ຫາແຕ່ມີໂອກາດມາ. ເພິ່ນຕິດຕໍ່ປີກາຍ ແລ້ວເດືອນ 4 ຕິດຕໍ່ມາເທື່ອໜຶ່ງ ພໍດີເມຍໄຂ້ບໍ່ໄດ້ມາ ຕິດຕໍ່ເດືອນ 9 ໄດ້ຜົວເພິ່ນນີ້ກໍວ່າດີຫຼາຍເນາະ. Yeah ມາກໍຖືວ່າບຸນຫຼາຍແລ້ວແຫຼະ ມາເຈີໝໍທາດາ. ຖາມເມຍເຈົ້າປາກໜ້ອຍໜຶ່ງໄດ້ບໍ່? ຢາກເວົ້າກັບລາວໜ້ອຍໜຶ່ງໄດ້ບໍ່? ຢາກເວົ້າໜ້ອຍໜຶ່ງໄດ້ບໍ່? ເວົ້າ ເຈົ້າບໍ່ໄດ້ຍິນ. ເວົ້າປະສົບການ ເວົ້າຫຍັງກໍໄດ້ ເວົ້າຄວາມຮູ້ສຶກເຈົ້າ. ຂ້ອຍບໍ່ໄດ້ຍິນ ຂ້ອຍຊິເວົ້າຈັ່ງໃດ? ມີແຮງຂຶ້ນບໍ່? ມີແຮງຂຶ້ນບໍ່? ຮູ້ສຶກມີແຮງ. ແຮງ ແລ້ວຟັງສຽງຊັດຂຶ້ນບໍ່? ຟັງສຽງດີຂຶ້ນບໍ່? ໄດ້ຍິນດີຂຶ້ນບໍ່? ຮູ້ສຶກມີແຮງຂຶ້ນຢູ່ມື້ນີ້ແຫຼະ. ແລ້ວຟັງເດ້ ຟັງຊັດບໍ່? ຟັງໄດ້ດີບໍ່? ໂອ້ຍ ໂອ້ ມັນຍາກເລີຍ ມັນຟັງບໍ່ໄດ້. ແລ້ວພວກເຈົ້າເບິ່ງນະ ຕະກີ້ອັນນະ ຜົວລາວລົມ ລາວຄ່ອຍໆນະ ບັດນີ້ຜົວລາວລົມໄດ້ ຕອບໄດ້ ລາວປາກກໍສຽງແຮງຂຶ້ນ. ມີຫຍັງຊິເວົ້າອີກບໍ່? ຂອບໃຈຫຼາຍໆເດີ. ເຈີກັນໃໝ່ເດີ. ບໍ່ ອັນໜຶ່ງຂ້ອຍຂອບໃຈເນາະ ທີ່ເຊື່ອຖືຂ້ອຍ ສາມາດດີໃຈເນາະ ທີ່ເອົາເມຍມາປົວ ສະແດງເຖິງຄວາມຮັກ. ມາຈາກອາເມລິກາເດີ. ສະແດງເຖິງອັນເມຍກໍຮັກເມຍ ຮັກເມຍ. ເອົາ ກໍມີເມຍຜູ້ດຽວເນາະ. ເອົາ ຈັ່ງໃດກໍມາຢູ່ນຳກັນມາຈົນເຖົ້າລະ ກໍໃຫ້ມັນຕະຫຼອດລອດຝັ່ງລະ ນອກຈາກວ່າຕາຍຈາກກັນໄປຄັ້ງໜຶ່ງ. ໂອເຄ ໂອເຄ ເນາະ ຈົບແຄ່ນີ້ເດີ ງາມ.